ແທ້ນີ້ພີ່ນ້ອງເອີຍ. ໂອ້ ທັງເຫັດທັງຮອນ. ເຫັດຮອນໜອນຫຍ້າພີ່ນ້ອງເອີຍເນາະ. ຜັກກົງຜັກກູດ. ໂອ້ ໂອ້ ຫຼາຍເດີໜໍ່ໄມ້ເນາະ ແຕ່ວ່າມັນຍັງນ້ອຍເນາະແມ່ເນາະ. ໜໍ່ໄມ້ໄລ່ບໍ່? ບໍ່ ໄມ້ ກົກໄມ້. ຄັກໆໆ ເນາະ ມັນເປັນນີ້ໃດກໍນີ້. ມາ ອັນຜູ້ອັນວ່າ ຕົວນີ້ເອົາອອກຊະ. ອັນນັ້ນເພິ່ນໃຫ້ເພິ່ນຊິມເບິ່ງກ່ອນພີ່ນ້ອງເອີຍ. ບໍ່ເພິ່ງ ມາພີ້ ມາພີ້. ຜູ້ຊິຈະອັນນັ້ນກ່ອນນັ້ນ ມາຊິມເບິ່ງແດ່. ເຈົ້າເຄີຍບໍ່ຢູ່ນີ້? ນີ້ ເຈົ້າເຄີຍບໍ່? ສະບາຍດີ. ແມ່ນຫຍັງອັນນີ້? ຄືຢູ່ບໍ່? ຕຳບອນນິນ. ພໍດີເລີຍ ກິນກັບບັກແຕງນີ້ ໂອ້ຍ ຫວານຈ່ວຍ ໆ. ມັນບໍ່ເບື່ອບໍ່ສາວຄຳ? ບໍ່ເບື່ອ. ເຮີບ ຕຳບອນນິນ. ບອນນິນ. ຈະກິນແລ້ວນະຄັບ. ເອົາ ເອົາ ມາ ເຂົ້າປາກຄັບຜົມ. ກໍແຊບຄວາມລາວໄດ໋ພີ່ນ້ອງເອີຍ. ແຊບ ແລ້ວກໍມີແບບກິ່ນ ຄືແບບຈະຄືເຫັດເຟືອງຫັ້ນນະ. ເນາະ ຫອມໆ. ແມ່ນ. ສັນຫາກິນເນາະ ຄົນເຮົາກໍໄດ້. ບ້ານເຮົານີ້ບໍ່ໄດ້ກິນດອກອັນນີ້ ເນາະ. ເຮົາມີບຸນປາກຫຼາຍ. ພີ່ນ້ອງເອີຍເນາະ ຕຳບອນນິນ ກິນແລ້ວ ກໍອະລ່ອຍເໝືອນກັນນະເນຍ. ໂອ້ ແຍ່ງຊີນໄປອີກແລ້ວ. ໂອ້ ໂດຍ ບ້ອງຢ້ຽມນີ້ສີ່ ບ້ອງຢືນສອງ. ພໍດີເປັນຫົກເນາະ ຫົກບ້ອງ. ໂຕ ບ້ອງໜຶ່ງກໍປະມານ 300,000 ກວ່າພຸ້ນເດ້ພີ່ນ້ອງເອີຍ. ນ້ອງມ່ອນກັບໄທ ຊ່າງເພິ່ນຄ່ອຍຂຶ້ນໄດ້ເພິ່ນວ່າ. ຕັບມັນ ລົ້ມເດີ ຢ້ານອັນໄມ້ຫັກ. ຕັບໄຂ່ແຕກເຮັດໄດ້ເນາະ. ໃຫ້ຢູ່ກົ້ນຢູ່ບໍ່? ເອົາໄປ. ລ່າສຸດ ສຸດລ່ານີ້ເນາະ ພີ່ນ້ອງເນາະ ທາງບ່າວລຸງເຮີມ ເພິ່ນໄດ້ສົ່ງສຽງມາໃຫ້ທີມງານແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ມາຟັງເບິ່ງນຳກັນ. ໂດຍ ບ່າວຈັນ ຂາດຫຼາຍ ຂາດຫຼາຍ ເລື່ອງຫຼັງຄາກໍບໍ່ມີ ໄມ້ໂຊລາກໍຍັງບໍ່ມີເດີ ບ່າວເດີ. ເນາະ ຕັດພາບມາບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ເນາະ ຕື່ນຈາກໝ່ອງຫຼັບໝ່ອງນອນ ຖອນກາຍຍ້າຍເຂົ້າມາພີ້ ບັດທີນີ້ພີ່ນ້ອງເອີຍເນາະ ແວະເຂົ້າມາບ້ານຫ້ວຍເຍີງອີກແລ້ວພີ່ນ້ອງເອີຍເນາະ ເພາະວ່າບ້ານນີ້ຢູ່ໃກ້ກັບໝ່ອງເຮົາຫຼັບເຮົານອນພໍດີພີ່ນ້ອງເອີຍເນາະ ກະຖືວ່າໃກ້ບໍ່ໄກ ພໍດີໄກ່ບິນຕົກວ່າຊັ້ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ ກ່ອນຊິຂຶ້ນໄປທາງໄກພີ່ນ້ອງເອີຍ ເຮົາກະແວະມາຖາມມາໄຖ່ທາງພີ້ເບິ່ງກ່ອນເນາະ. ສຳລັບບ້ານເຮືອນຊານຂອງສາວວັນຄຳວ່າຊັ້ນພີ່ນ້ອງເອີຍເນາະ. ສາວໄຂຄຳ ຫຼືວ່າສາວຄຳຄົນງາມ ເພິ່ນວ່າພີ່ນ້ອງເອີຍເນາະ. ແມ່ລ້ຽງດ່ຽວ ທາງມື້ວານນີ້ພວກເຮົາກໍບໍ່ຮູ້ວ່າງົບນີ້ມີອີ່ຫຍັງແດ່ພີ່ນ້ອງເອີຍເນາະ ກໍທັກຖາມໃຜກໍບໍ່ໄດ້ມື້ວານນີ້ພີ່ນ້ອງເອີຍ. ລ່າສຸດສຸດລ່ານີ້ເນາະພີ່ນ້ອງເນາະ ທາງບ່າວລຸງເຮີມ ເພິ່ນໄດ້ສົ່ງສຽງມາໃຫ້ທີມງານແລ້ວວ່າຊັ້ນພີ່ນ້ອງເອີຍເນາະ. ມາຟັງເບິ່ງນຳກັນ. ໂດຍ ບ່າວຈັນ ຂາດຫຼາຍ ຂາດຫຼາຍ ເລື່ອງຫຼັງຄາກໍບໍ່ມີ ໄມ້ໂຊລາກໍຍັງບໍ່ມີເດີ ບ່າວເດີ. ແນວໃດກໍໄດ້ທີ່ຜູ້ໃຫຍ່ເພິ່ນຢາກຊ່ອຍເຫຼືອນະ ເອົາຕົວໃດກໍໄດ້ເດີ ບ່າວຈັນເດີ ເພາະວ່າອ້າຍລາວກໍຊ່ອຍແຕ່ລະເຂດ ລາວກໍເບິດຫຼັງເບິດຫຼັງຫັ້ນນະ ແລ້ວລາວກໍຢາກໃຫ້ທີມງານນະຊ່ອຍແດ່ ລາວກໍເວົ້າກັບຂ້ອຍຢູ່. ຍັງຂາດຫຼາຍ ບ່າວຈັນ ຍັງຂາດຫຼາຍ. ໂດຍ ຂອບໃຈຫຼາຍໆເດີ ຊ່ອຍກັນແດ່. ເອົາ ພີ່ນ້ອງເອີຍ ກະນີ້ເປັນສຽງຈາກທາງບ່າວລຸງເຮີມເນາະ. ເພິ່ນ ພິ່ນໄດ້ສົ່ງສຽງມາບອກບ່າວຈັນມື້ວານນີ້ເນາະ ພີ່ນ້ອງເນາະ ວ່າຍັງຂາດຫຼາຍຢ່າງວ່າຊັ້ນ ພີ່ນ້ອງເອີຍ. ຢ່າງເຊັ່ນ ຫຼັງຄາເນາະ ແຜ່ນດູຊິງກໍບໍ່ມີວ່າຊັ້ນ ພີ່ນ້ອງເອີຍ ແລ້ວກະໄມ້ເຊື້ອລາກໍຍັງບໍ່ທັນມາວ່າຊັ້ນ ພີ່ນ້ອງເອີຍເນາະ. ສະຫຼຸບງ່າຍໆ ຕອນນີ້ກໍຄືຊິມີບັນໄດຂຶ້ນຢູ່ບໍ່ ພີ່ນ້ອງເອີຍເນາະ? ບັນໄດປີນນີ້ໜ້ອຍໜຶ່ງໄດ໋. ຢາກປີນໂຕນີ້ບໍ່? ຕາຍຄັກບາດນີ້ ພີ່ນ້ອງເອີຍ. ເພິ່ນຕໍ່ໃສ່ນີ້ບໍ່ໃຫ້ຕໍ່ໃສ່ໄມ້ 5 ຄູນ 10. ຢ້ານມັນ ອັນວ່າຢ້ານມັນເສຍໄມ້ເນາະ. ກໍຊິເຄີຍເຮັດບັນໄດຢູ່ແລ້ວ ແຕ່ວ່າຕອກໄມ້ໂມະໃສ່ແລ້ວເຮົາກໍຂຶ້ນໄດ້. ເອົາ ພີ່ນ້ອງເອີຍເນາະ ແຕ່ສະແດງວ່າທາງບ່າວລຸງເຮີມເພິ່ນນີ້ກໍມີບັນດົງບັນໄດເນາະ ໄມ້ຊົງໄມ້ເສັ້ນ ຄືຊິພຽງຊິພໍເນາະ. ໄມ້ເສັ້ນກໍຍັງບໍ່ພໍ. ຕາຍຄັກບາດນີ້ ພີ່ນ້ອງເອີຍ. ປາດໂທ້ ເນາະ ໄມ້ 48 ເນາະ. ໄມ້ 48 ເອົາໄມ້ເສັ້ນຜາມັນນີ້ ພີ່ນ້ອງເອີຍ. ມັນກໍຫ້ວຍ ຍັງຫຼາຍເດ້ຊະນີ້ເນາະ. ໄມ້ປະມານ 20 30 ໂຕພຸ້ນໄດ໋ນີ້ ພີ່ນ້ອງເອີຍ. ໄມ້ 48 ກໍຂາດເດີ ພີ່ນ້ອງເດີເນາະ. ໄມ້ເຊື້ອລາກໍຂາດ ແລ້ວກໍສັງກະສີກໍຂາດວ່າຊັ້ນ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດບາດທີນີ້ເນາະ. ເອົາ ກະສົມກັບຫຼາຍຄູ່ຫຼາຍຄົນເພິ່ນຄອມເມັນມາບອກເນາະ ພີ່ນ້ອງ. ເພິ່ນວ່າມາຊ່ອຍນ້ອງຄຳແດ່ເດີວ່າຊັ້ນ ພີ່ນ້ອງເອີຍ ຊ່ອຍບ່າວລຸງເຮີມແດ່ເນາະ ເພາະວ່າມັນງົບບໍ່ພໍວ່າຊັ້ນ ພີ່ນ້ອງເອີຍ. ອີກທາງນ້ອງເພິ່ນມາແລ້ວທາງນີ້ ພີ່ນ້ອງເອີຍ. ໂອ້ ເຮັດບໍ່ເຮັດວຽກ ພີ່ນ້ອງເອີຍ ບໍ່ໄດ້ເຮັດບໍ່ມື້ນີ້ເນາະ? ສອງຄົນ ພີ່ນ້ອງເອີຍ ຢູ່ເທິງພຸ້ນ ໂກດໂປດຢູ່ທາງນັ້ນເນາະ. ມື້ວານນີ້ກໍບໍ່ໄດ້ອັນນັ້ນ ເຮັດສວນສັດເນາະ. ເອົ້າ ພີ່ ຕັດພາບມາທາງພີ້ ພີ່ນ້ອງເອີຍເນາະ ນ້ອງນາງນ້ອຍ ລູກສາວສາວຄຳເພິ່ນ ຂຶ້ນມາພີ້ຫຼ້າ ຂຶ້ນມາພີ້. ເອົາໄມ້ຂຶ້ນມາ ເອົາໄມ້ຂຶ້ນມາ. ເຮັດອີ່ຫຍັງຫັ້ນ? ກຳລັງເຮັດອີ່ຫຍັງເກາະ? ຮະ? ເຮັດຫຍັງຢູ່? ເຮັດຫຍັງຢູ່? ເຈົ້າປູກຫຍັງອັນນີ້? ເບາະ ເຈົ້າຊິປູກຫຍັງ? ໝາກພິກບໍ່? ອໍ ປູກໝາກເຜັດ ປູກອັນຕຽວເນາະ. ໂອ້ຍ ມັນຊິເປັນຕາໄດ້ກິນຢູ່ບໍ່ອີ່ຫຼ້າ ຊິປູກແບບນີ້ເຮີ. ເຈົ້າປູກຫຍັງແດ່ແລ້ວນີ້? ໝາກເຂືອກໍມີ ພີ່ນ້ອງເອີຍເນາະ ນ້ອງເພິ່ນປູກ ກັບອັນຜັກອັນນາງຕູ ພໍໄດ້ໃສ່ແກງເຫັດວ່າຊັ້ນ ພີ່ນ້ອງເອີຍເນາະ. ຊິປູກໝາກພິກ ມັນຊິທັນແບ້ຄົນບໍ່ຊ່ຳນີ້ ພີ່ນ້ອງເອີຍ. ຕ່ຳໆ ແບ້ອັນວ່າຕອດໃສ່ກໍປິວແຫຼະ ເວົ້ານ້ອງ. ແມ່ເຈົ້າໄປໃສນາງ? ໄປຕະຫຼາດ. ໄປຕະຫຼາດ. ໂອ້ ໄປຫາຊື້ແນວກິນມາໃຫ້ຊ້າງນີ້ບໍ່? ໂດຍ. ໂອ້ ໂດຍໆໆ ເຈົ້າກໍເລີຍປູກຕົ້ນໄມ້ຕົ້ນຕອກຖ້າເນາະ ພີ່ນ້ອງເອີຍ. ເອົາ ເຮັດ ເຮັດ ເຮັດ. ໂອ້ຍ ຕອກໄມ້ຕ່ຳໆ ຊ່ຳນີ້ມັນກໍແບ້ກໍເຂົ້າໄດ້ຄືເກົ່າແລ້ວເນາະ. ເອົາ ເຮັດ ເຮັດໄປ ອັນ ປູກງາມຢູ່ດອກ ອັນບ້ານເຈົ້າມັນດິນງາມເນາະ ດິນຄັກດິນນັ້ນ ພີ່ນ້ອງເອີຍເນາະ. ນີ້ໄມ້ດູ່ ໄມ້ດູ່ລາຍ ອັນນີ້ ພີ່ນ້ອງເອີຍເນາະ. 10 20 ປີຂ້າງໜ້ານີ້ ປະ ກອດບໍ່ໄດ້ຫຸ້ມເດ້ນີ້ເນາະ ພີ່ນ້ອງເນາະ. ຫົວຊິງຄົງຊິງໄຄລາວປູກ ບໍ່ໃຫ້ມັນຍ່ອຍລົງຕະພັງມັນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກະມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ກ່ອນຊິຂຶ້ນທາງບ້ານສະແລວ ຫາບ່າວສອນເພິ່ນເນາະ ກະຕອນເຊົ້າໆ ມື້ນີ້ ພີ່ນ້ອງ ກະເຂົ້າມາຢ້ຽມຢາມຖາມຂ່າວເບິ່ງກ່ອນວ່າຊັ້ນຊະ ພີ່ນ້ອງເອີຍເນາະ ວ່າຊ່ອຍຫຍັງເພິ່ນໄດ້ແດ່ເນາະ. ກະນີ້ແຫຼະ ພີ່ນ້ອງເອີຍເນາະ ຢາກມາເປັນກະບອກສຽງໃຫ້ພີ່ໃຫ້ນ້ອງຮັບຮູ້ນຳກັນເນາະ ວ່າງົບໃນການສ້າງບ້ານເຮືອນຂອງນ້ອງຄຳເພິ່ນນີ້ຍັງຂາດຢູ່ເດີວ່າຊັ້ນ ພີ່ນ້ອງເອີຍ. ທາງໜູເຮີມເພິ່ນໄດ້ບອກມາແລ້ວເນາະ ພີ່ນ້ອງ. ໂອ້ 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 ຕໍ່ ມາແລ້ວ ພີ່ນ້ອງເອີຍ ທາງນັ້ນ. ພີ່ນ້ອງເອີຍເນາະ ລາວໄດ້ຫຍັງເດ້ມາສູ່ອັນຊ້າງກິນມື້ນີ້ເນາະ. ໄປເບິ່ງໄປຢ້ຽມໄປຢາມເບິ່ງກ່ອນ ພີ່ນ້ອງເອີຍ. ມາ ເອົາຕ້ອນສາວຄຳເພິ່ນກ່ອນ ເພິ່ນມີອີ່ຫຍັງສູ່ກິນມື້ນີ້ ພີ່ນ້ອງເອີຍ. ໂອ້ຍເນາະ ໂດຍ ສະບາຍດີ. ໂອ້ໂຫ ມື້ນີ້ຄືແຕ່ງໂຕງາມແທ້ມື້ນີ້ ພີ່ນ້ອງເອີຍເນາະ. ເຮັດປ່ອຍລອຍຢູ່ ພີ່ນ້ອງເອີຍ. ແມ່ໃຫ້ຊ້າງກິນຢາ. ເອົ້າ ເຄີຍກິນບໍ່? ມີຫຍັງນີ້? ຕຳບອນແຫ້ງ. ໂອ້ ບອນນິນ ໝອນນິນ ບອນນິນ ແຕ່ວ່າເຮັດເປັນເວີຊັນແຫ້ງ. ໂດຍ. ມີແບບໜຶ່ງອັນເດ້ ແບບລຳມັນກໍມີ. ໂອ້ຍ ອັນເຮົາກິນນີ້ໃດນີ້ ເຮົາກິນນີ້ໃດ? ກິນແບບນີ້ເລີຍ ໂດຍ ກິນແບບຈ້ຳໃສ່ເຂົ້າໄປຊີ້ເລີຍ. ໂດຍ. ໂອ້ ມັນຄ້າຍໆກັບປົ່ນຂຽດປົ່ນຫຍັງນີ້ເນາະ. ໂດຍ ມັນຄ້າຍໆກັບຕຳອັນນ່າ ອີ່ຫຍັງ ຕຳແຈ່ວ ແຈ່ວຜົງເນາະ. ໂດຍ. ຍັງບໍ່ເຄີຍກິນຈັກເທື່ອເດ້ນີ້. ເຄີຍບໍ່? ເນາະ. ໂດຍ ຊ່າງ ເອົາ ມັນບໍ່ມີເຮັດກິນໃຫ້ລາວ ກໍເລີຍຄິດ. ບອນນິນ ບອນທີ່ເປັນໃບທີ່ເພິ່ນໄປຕາກແຫ້ງແລ້ວເພິ່ນມາ ໂດຍ ມາຕຳເນາະ. ໂດຍ. ພີ່ນ້ອງເອີຍ ຫຼັກໆແລ້ວອັນຊ່າງເພິ່ນນີ້ກໍຊິກິນໄຂ່ເນາະ. ໂດຍ. ໄຂ່ ແຕ່ລະມື້ນີ້ມີໄຂ່ປະຈຳເລີຍພີ່ນ້ອງເອີຍເນາະ ຢູ່ໃນພາເຂົ້າເພິ່ນວ່າຊັ້ນຊະ. ໂອ້ ອາຫານສຸດແປກເດ້ມື້ນີ້ພີ່ນ້ອງເອີຍເນາະ ບໍ່ເຄີຍເຫັນຈັກເທື່ອ ຕຳບອນນິນ. ອ້າຍລາວຖາມວ່າມັນບໍ່ຄັນບໍ່? ບໍ່ ບໍ່ຄັນດອກ. ສະແດງວ່າຊ່າງເພິ່ນກໍຍັງບໍ່ເຄີຍກິນຄືກັນນີ້ເນາະ. ໂອ້ ສະພີ່ນ້ອງເອີຍ ເນາະ ມັນເປັນນີ້ໃດກໍນີ້ ຊິລອງດູ ມາ ອັນຜູ້ອັນວ່າ ຕົວນີ້ເອົາອອກຊະ ອັນນັ້ນເພິ່ນໃຫ້ເພິ່ນຊິມເບິ່ງກ່ອນພີ່ນ້ອງເອີຍ. ບ່າວເພິ່ງ ມາພີ້ ມາພີ້ ຜູ້ຊິຈະອັນນັ້ນກ່ອນນັ້ນ ມາຊິມເບິ່ງແດ່ ເຈົ້າເຄີຍບໍ່ຢູ່ນີ້ ນີ້ ເຈົ້າເຄີຍບໍ່? ສະບາຍດີເຈົ້າ ແມ່ນຫຍັງອັນນີ້? ຕຳບອນນິນ. ໂອ້ ບອນນິນບໍ່? ໂດຍ. ລອງຈັບຊິມເບິ່ງຢູ່ຫັ້ນ ອັນໜູທົດລອງ. ມັກຄຳນ້ອຍຫຼືຄຳໃຫຍ່? ອ້າວ ເອົາອັນນັ້ນໜຶ່ງ ມັນຊິເບິດຂອງເພິ່ນ. ກິນໂລດ ອ້າຍບໍ່ຍັງເບິດດອກ. ເປັນຈັ່ງໃດ? ມັນກໍຢາກຄືຊີ້ນ ແບບວ່າຊີ້ນແຫ້ງແລ້ວມາຕຳປົ່ນ. ລອງເບິ່ງແມ່ ຊິຈັບໃຫ້ມາເອົາ. ມີດອກເອີຍ. ໂອ້ ແຊບເດ້. ຄືຢູ່ບໍ່? ເບິ່ງກ່ອນເດີ. ຄື ພໍດີເລີຍ ກິນກັບບັກແຕງນີ້ ໂອ້ຍ ປານຈ່ວຍ ໆ. ມັນບໍ່ເບື່ອບໍ່ສາວຄຳ? ບໍ່ເບື່ອ. ເຮີບ ຕຳບອນນິນ ບອນນິນ ຈະກິນແລ້ວນະຄັບ. ເອົາ ເອົາ ມາ ເຂົ້າປາກຄັບຜົມ. ກິນບອນນິນ ບໍ່ກິນແລ້ວຕຸຍເດ້ ກິນໄປແລ້ວ ຕຸຍ. ເຂົ້າປາກແລ້ວຈັ່ງວ່າຕຸຍນີ້ ໄດ້ຢູ່ ໄດ້ຢູ່ເນາະ. ແຕ່ຄື ມັນກໍຄ້າຍກັບຕຳເຫັດ ແມ່ນ ເນາະ ແຕ່ຄືແບບ ຕຳເຫັດເຟືອງເຫັດຫຍັງ ແບບວ່າເຮົາປີ້ງແຫ້ງຫັ້ນນະ. ໂດຍ. ກໍແຊບຄວາມລາວໄດ໋ພີ່ນ້ອງເອີຍ. ແຊບ ແລ້ວກໍມີແບບກິ່ນ ຄືແບບຈະຄືເຫັດເຟືອງຫັ້ນນະ. ເນາະ ຫອມໆ. ແມ່ນ. ສັນຫາກິນເນາະ ຄົນເຮົາກໍໄດ້. ບ້ານເຮົານີ້ບໍ່ໄດ້ກິນດອກອັນນີ້ ເນາະ. ເຮົາມີບຸນປາກຫຼາຍ. ພີ່ນ້ອງເອີຍເນາະ ຕຳບອນນິນ ກິນແລ້ວ ກໍອະລ່ອຍເໝືອນກັນນະເນຍ. ໂອ້ ແຍ່ງຊີນໄປອີກແລ້ວ ໂອ້ຍເນາະ. ກິນເລີຍນະ ກິນກັບຕົວນີ້. ຜັກນອກ ຜັກນອກ. ຜັກນອກ. ໂດຍ. ອັນນີ້ເປັນຢາເຢັນ ຜັກນອກ ບອກເລີຍວ່າແຊບພີ່ນ້ອງເອີຍ ກິນກັບແກງໜໍ່ໄມ້ ໂອ້ຍ ດຶງຫູອອກກໍບໍ່ອອກເນາະ ອັນນີ້. ເອົາ ມື້ນີ້ອັນມາຊ່ອຍອັນນ້ອງເພິ່ນອີກແຮງໜຶ່ງກ່ອນພີ່ນ້ອງເອີຍ. ໂດຍ ໄດ້ຫຼາຍ ຊ່ອຍຂອງຢູ່ຂອງກິນເພິ່ນກ່ອນ. ໂດຍ ບ່າວເພິ່ງໄດ້ອັນໝາກແຕງ. ໂດຍ ໝາກແຕງພໍດີແຫຼະ ຈ້ຳກັບບອນນິນພີ່ນ້ອງ. ປີ້ງເອົາ. ອໍ ເບິ່ງ ເອົາໃສ່ມາ. ໂດຍ ເບິ່ງດູ ຕັດພາເຂົ້າໃຫ້ລາວກ່ອນຊະພີ່ນ້ອງເອີຍ. ອັນນີ້ອ້າຍຊື້ມາຊ່ອຍໃຫ້ເຈົ້າລ້ຽງຊ່າງເພິ່ນເດີ. ໂດຍ. ນີ້ພີ່ນ້ອງເອີຍເນາະ ເອົາແບ່ງໄວ້ອັນຢູ່ໄວ້ກິນນຳໄດ້ຊຸມເຈົ້າກໍເດີ. ໂດຍ. ອັນນັ້ນຈັດໃສ່ກະໂຕກ ໃໝ່ໆໂລດ. ໂຕນີ້ໄດ້ຟ້າວກິນໃຫ້ໄວໂຕນີ້ ເພາະວ່າມັນສົ້ມຜັກພີ່ນ້ອງເອີຍ ກິມຈິເນາະ ສາວຍີ່ປຸ່ນ. ມີແຕ່ແກະໃສ່ຖ້ວຍໄວ້ ແລ້ວກໍເປີດຝາໄວ້ແລ້ວເນາະ. ເອົາ ສົ້ມແຮງ. ມາແຕ່ຫາ ມາແຕ່ມາກິນນຳລາວເລີຍພີ່ນ້ອງເອີຍ. ມື້ນີ້ຊື້ມາສົມທົບກ່ອນມື້ນີ້. ໂດຍ. ຊື້ມາສົມທົບນຳເພິ່ນກ່ອນ. ເນາະ ໂອ້ ໂຕນີ້ແຫຼະແປກທີ່ສຸດເລີຍມື້ນີ້ ອາຫານແປກຍໍຊ່າງເພິ່ນພີ່ນ້ອງເອີຍເນາະ. ຊ່າງຍັງບໍ່ກ້າກິນລາວວ່າເນາະ ບໍ່ຄັນຄໍບໍ່ ບໍ່ຄັນເນາະ ເພາະວ່າເພິ່ນເຮັດສຸກແລ້ວ. ເພິ່ນຍ່າງບໍ່ ອັນສາວຄຳ? ໂດຍ ອັນຕຳ ຕຳແລ້ວເຮົາກໍປາກ ບໍ່ແມ່ນ ເຮົາໜຶ້ງ ໜຶ້ງກ່ອນຫັ້ນນະ. ເພິ່ນໜຶ້ງແລ້ວ ໃບບອນມັນໜຶ້ງ ໜຶ້ງແລ້ວກໍຕາກ ໜຶ້ງແລ້ວໄປຕາກໃຫ້ມັນແຫ້ງ. ໂດຍ. ຕາກແຫ້ງແລ້ວມາຕຳ ຕຳໃຫ້ມັນ ຕຳໃຫ້ມັນມົນ. ຂາຍສອງອັນກ່ອນເນາະ ຫຼືວ່າຂາຍໝົດເນາະ. ແບ່ງ ເອົາ ຍັງ ອັນຮອດເວລາເພິ່ນກິນເຂົ້າແລ້ວບໍ່? ອ້າຍກິນບໍ່? ກິນນຳກັນ. ບໍ່ ບໍ່ເປັນຫຍັງເນາະ ອັນເຮົາຮຽບຮ້ອຍແລ້ວ. ກິນລະ. ໂດຍ. ກໍຊວນກິນນຳກັນ. ບໍ່ ກິນມາແລ້ວ ບໍ່ເປັນຫຍັງມື້ນີ້ເນາະ ອັນກິນໂລດ. ກິນນຳ ລາວ ຮຽບຮ້ອຍແລ້ວ. ເປັນຫຍັງ? ບໍ່ເປັນຫຍັງ. ກິນນຳກັນ. ມັນຍັງບໍ່ທັນຫິວເດ້. ອ້າຍປັ້ນເຂົ້າເຊົ້າແລ້ວຫວາ? ແມ່ນ ປັ້ນນີ້ເດ້. ບໍ່ໄດ້ປັ້ນເດ້ ນັ່ງໃສ່ເຕັມທີ່ເລີຍ. ກໍເລີຍ ອັນບໍ່ເປັນຫຍັງມື້ນີ້ພີ່ນ້ອງເອີຍເນາະ ກັບພວກເຮົາກໍຊິແວະມາຢ້ຽມມາຢາມ ແລ້ວກໍຊິເດີນທາງຂຶ້ນຫາທາງພຸ້ນແຫຼະພີ່ນ້ອງ ບ້ານສະແລວເນາະ ພຸ້ນ ບ້ານສະກີພີນ ພີ່ນ້ອງເອີຍ ຕໍ່ກ່ອນ ແລ້ວກະຊິວົນມາຫາເຈົ້າໃໝ່ມື້ຕໍ່ໄປເນາະ. ໂດຍ. ຟັງເບິ່ງມື້ນີ້ມື້ອື່ນກະລຸງເຮີມກໍຄືຊິຂຶ້ນມາແລ້ວຕິເນາະ ພີ່ນ້ອງເນາະ. ໄດ້ຫຍັງມານ້ອງນາງ? ເພິ່ນປູກອັນໝາກພິກເພິ່ນວ່າ ພີ່ນ້ອງເອີຍ ລູກນ້ອຍເພິ່ນເນາະ ປູກໝາກພິກ ປູກກະຕຽວ. ປ້າ ຜູ້ຕູ້ແມ່ເພິ່ນມາແລ້ວ ພີ່ນ້ອງເອີຍ ເພິ່ນໄດ້ສັງເດ້ມາທາງນັ້ນເນາະ. ໜໍ່ໄມ້ອີກແລ້ວ ພີ່ນ້ອງເອີຍ. ບໍ່ໄດ້ມຸມໜໍ່ໄມ້ຄືເກົ່າມື້ນີ້. ມາເດີ ມາເດີ. ອາບັງບໍ່? ໂດຍ. ກຸຈິດອາບັງ ແມ່ນບໍ່? ຊິໄດ້ ອ້າຍບໍ່ກິນນະ ກິນກ່ອນຍັງໄປກໍໄດ້. ມາ ມາ ມາເບິ່ງ ມາຕ້ອນແດ່ ມີຫຍັງຫັ້ນ ພີ່ນ້ອງເອີຍ. ໂອ້ ມາໝຸ່ນມາແຕ່ປ່າພຸ້ນ ພີ່ນ້ອງເນາະ. ໄດ້ຢູ່ບໍ່? ໄດ້ ພໍເກັບກິນ. ໂອ້ ຫຼາຍແທ້ນີ້ ພີ່ນ້ອງເອີຍ. ໂອ້ ທັງເຫັດທັງຫອນ. ເຫັດຫອນໜອນຫຍ້າ ພີ່ນ້ອງເອີຍເນາະ. ຜັກກົງຜັກກູດ. ໂອ້ ໂອ້ ຫຼາຍເດີໜໍ່ໄມ້ເນາະ ແຕ່ວ່າມັນຍັງນ້ອຍເນາະແມ່ເນາະ. ໜໍ່ໄມ້ໄລ່ບໍ່? ບໍ່ ໄມ້ ກົກໄມ້. ຄັກໆໆ ນີ້ພີ່ນ້ອງເອີຍ. ເອົ້າ ແມ່ ເອົາໄປປອກແກງເນາະ. ໂອ້ຍ ໄປຊະພີ່ນ້ອງເອີຍເນາະ ໄປທັກໄປຖາມທາງຊ່າງເພິ່ນຕື່ມກ່ອນ ເພາະວ່າທາງລຸງເຮີມເພິ່ນບອກມາມື້ນີ້ວ່າ ງົບຍັງຂາດຢູ່ເດີ ເຮືອນສາວຄຳ ວ່າຊັ້ນພີ່ນ້ອງເອີຍ. ສາວຄຳຈ້ຳແຈ່ວເນາະ ບໍ່ແມ່ນສາວມອນນອນໜາວເດ້ພີ່ນ້ອງເອີຍເນາະ. ສາວຄຳຈ້ຳແຈ່ວ ມື້ນີ້ເດ້ ແຈ່ວອັນນີ້ເດ້ພີ່ນ້ອງເອີຍເນາະ. ເນາະ ເອົາ ໄດ້ສາຍາໃໝ່. ແຈ່ວບອນນິນ. ບໍ່ດຳດອກພີ່ນ້ອງເອີຍ ມີຜັກ ຜັກຫຍ້າຂ້າຫຸ່ນຫຼາຍຢູ່ເນາະ. ກິນແຕ່ແຈ່ວ. ເອົາ ເຮັດຢູ່ເຮັດກິນໃຫ້ຊ່າງເດີນ້ອງເດີເນາະ. ທາງພວກອ້າຍກະຊິຂຶ້ນທັກຖາມເບິ່ງລາຍລະອຽດຕື່ມກ່ອນ ວ່າເພິ່ນຕ້ອງການຫຍັງແດ່ດ່ວນທີ່ສຸດວ່າຊັ້ນເນາະ. ໃບມັນພີ່ນ້ອງເນາະ ເອົາມາໜຶ້ງ ແຊບ. ເອົາ ໂອ້ ໂທ້ ມີແຕ່ໜໍ່ງາມໆ ພີ່ນ້ອງເອີຍເນາະ. ຢາກກິນແກງໜໍ່ໄມ້ ມາເດີ ມາຫາສາວຄຳເພິ່ນເນາະ. ດຽວເພິ່ນຊິພາຫາໜໍ່ໄມ້ພີ່ນ້ອງເອີຍ. ມາເຮືອນສາວຄຳບໍ່ມີຫຍັງກິນ ມີແຕ່ໜໍ່ໄມ້. ອັນນີ້ແຫຼະແນວແຊບ. ໂດຍ ເພາະວ່າຫຼັກໆ ໂຕນີ້ໂລດແຫຼະ ອາຫານບ້ານນອກ. ຄັນບໍ່ມີນີ້ກໍຈະຊິກິນຫຍັງຫັ້ນນະ ເນາະ. ໂດຍ. ຄັນບໍ່ມີໂຕນີ້ແລ້ວກໍເຮົາເອົາໝູເອົາໝາໃສ່ນຳກໍແຊບເດ້. ໂດຍ. ເນາະ. ໂດຍ. ເອົາກະດູກອ່ອນເນາະ. ໂດຍ. ກະດູກຊີ້ໂຄງບໍ່ ມາແກງມາເໝືອດໃສ່ນຳກໍແຊບໄດ້ ໂຕນັ້ນກໍໄດ້ເນາະ. ໂດຍ. ຖ້າແກງໃສ່ໜໍ່ໄມ້ກໍບໍ່ປານໃດເນາະ. ໂດຍ. ແກະແລ້ວກໍທຸບເບິດໜໍ່ ແກງເບິດນີ້. ຫຼາຍຄູ່ຫຼາຍຄົນກໍບໍ່ມັກວ່າຈັນເວົ້າໝູເວົ້າໝາພີ່ນ້ອງເອີຍເນາະ. ໝາໃຜຊິໄປກິນວ່າຊັ້ນເນາະ. ເນາະ ເຮົາບໍ່ກິນກໍຕັດອອກ ຕັດໝາອອກ. ເອົາ ເວົ້າເພື່ອຄວາມບັນເທີງເດີພີ່ນ້ອງເດີເນາະ. ຢ່າຮ້າຍຢ່າວ່າກັນເດີພີ່ນ້ອງເອີຍເນາະ. ເວົ້າຫຍອກເວົ້າຫົວນ້ອງເພິ່ນຊື່ໆດອກເນາະ. ແລ່ນໄປຕະຫຼາດມື້ເຊົ້ານີ້ໄດ້ຫຍັງກໍເຈົ້າມາ? ຊື້ປາທູ ເອົາອີ່ແມ່ໄປຢູ່ນັ້ນນະຫົວ. ຊື້ອັນນັ້ນ. ໂດຍ. ຊື້ຜັກກັບອັນນ່າປາທູ. ໂດຍ. ໂອ້ ເຮັດໃຫ້ລາວກິນຕອນທ່ຽງເດ້. ກຸ້ມຢູ່ດອກມື້ນີ້ເນາະ. ອັນ ໂດຍ ເອົາຊີ້ນເອົານີ້ມາໃຫ້ພີ່ນ້ອງເອີຍ. ເອົາ ທາງອັນຂ້ອຍຊິໄປອັນຖາມເລື່ອງຊ່າງເພິ່ນກ່ອນ. ໂດຍ ຄືກັນລະ ຊິພາກັນບືນຂຶ້ນພຸ້ນກ່ອນບາດນີ້ ໄປຊັ້ນ ເນາະ. ເອົ້າ ນ້ອງໄປປະກ່ອນຊະເດີ. ໂດຍ ສະບາຍດີ. ດຽວຊິມາໃໝ່ເດີ. ແຮງເດີ ສະບາຍດີ. ໂດຍ ໂອ້ ກິນບອນແຫ້ງມື້ນີ້ພີ່ນ້ອງເອີຍເນາະ. ແຜງກາຍສາວຄຳຈ້ຳແຈ່ວພີ່ນ້ອງເອີຍ. ເຮົາກໍມາຫຼາຍບ່ອນຫຼາຍທີ່ເປີດ. ຊ່າງເພິ່ນນີ້ຊ່າງສາຍປີນຂະໜາດພີ່ນ້ອງເອີຍເນາະ. ເອົ້າ ດຽວຂ້ອຍຊິຮັບທາງເທິງເດີ. ໂດຍ. ເອົາພີ້ເດີ ແບບນີ້ບໍ່ເພິ່ນເຮັດນະ? ພີ້ ມາພີ້. ຄ່ອຍຂຶ້ນໄດ້ ຊ່າງເພິ່ນຄ່ອຍຂຶ້ນໄດ້ເພິ່ນວ່າ. ຕັບ ມັນລົ້ມເດີ ຢ້ານອັນໄມ້ຫັກ. ຕັບໄຂ່ແຕກເຮັດໄດ້ເນາະ. ໃຫ້ຍູ້ກົ້ນຢູ່ບໍ່? ເອັບ ວັດເສົາດິນກໍມາ. ໂອ້ ລອດແລ້ວຂ້ອຍ. ເອົາ ມາ ເອີ ມາ. ປຶບ ລະວັງເດ້ຫັ້ນ ພະລາດລົງຫັ້ນ ໄຂ່ແຕກຫັ້ນ ໂອ້ຍ ພີ່ນ້ອງເອີຍ ເມຍສົ່ງໂລດໄດ໋ຫັ້ນເນາະ ມັນບໍ່ໄດ້ເຂົ້າ ບໍ່ໄດ້ປິ່ນໄດ້ປົວໄດ໋ ພີ່ນ້ອງເອີຍ ເອີ ເນາະ. ຂຶ້ນມາຮອດຈອດເຖິງອັນເຮືອນຊານບ້ານຊ່ອງຂອງສາວຄຳເນາະ. ໂອ້ ຂຶ້ນມາແຮງສູງເນາະ ເຮືອນລາວເນາະ ຫຼັງນ້ອຍແຕ່ສູງເດ້ນີ້ ພີ່ນ້ອງເອີຍ. ສອງຄົນເນາະ ຜູ້ນັ້ນພະແນກສູງກວ່າໝູ່ ເຮັດງານສູງແລ້ວ ເຮັດງານຊັ້ນສູງແລ້ວລາວ ພຸ້ນນະ ພີ່ນ້ອງເອີຍເນາະ. ສະບາຍດີຊ່າງ ສະບາຍດີ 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 ສະບາຍດີ. ໂອ້ຍເນາະ ກິນເຂົ້າປັ້ນເຊົ້າແລ້ວບໍ່ມື້ນີ້? ເອີ ວ່າຊັ້ນແລ້ວ ກິນແລ້ວ. ບອນນິນໃສ່ຜັກນອກ. ໂອ້ ບອນນິນ ອັນຕຳບອນນິນແຫ້ງຫັ້ນບໍ່? ແມ່ນ ແຊບຢູ່ເນາະ. ເຮັດກິນລອງເບິ່ງ ມື້ກີ້ນີ້ຄັກເດ້ພີ່ນ້ອງເອີຍ. ເອີ ຈັກມື້ໄດ້ອ້າຍນີ້ ລົງມືນີ້? ໄລ່ໄປຍໍມາກະຕາມມື້ນີ້ແຫຼະ. ເພິ່ນແຕ່ມື້ຍໍ ຍໍວັນນັ້ນ ວັນເສົາ ໄປວັນຈັນ. ອໍ ວັນຈັນ. ມື້ນີ້ກະວັນພຸດເນາະ ສາມມື້ນີ້ເນາະ. ໂດຍ. ເອີ ບັນໄດບັນດ່າງຊິເອົາຂຶ້ນທາງໃດກໍອ້າຍ ມາເບິ່ງ ບອກແບບບອກຊົງເພິ່ນຢູ່. ອໍ ພາດຂຶ້ນນີ້ ແບບຂຶ້ນຂ້າງເນາະ. ອໍ ໃສ່ລູກຕິ່ງເນາະ. ພາດຂຶ້ນມານີ້ ເອີ ແບບຂຶ້ນຂ້າງພີ່ນ້ອງເດີເນາະ. ເອົາຫຼັງຄາໃຫ້ມັນອອກໄປຫຼາຍໆແດ່ເນາະ ຢ້ານມັນຖືກຝົນບັນໄດເນາະ. ເພາະວ່າຫຼັງຄາລະບຽງນີ້ມັນຈະຍາວກວ່າຫຼັງຄາຕົວນັ້ນ. ປົກບັນໄດ. ເອີ ພໍດີປົກບັນໄດພໍດີ. ເອົາຊະພີ່ນ້ອງເອີຍເນາະ ດຽວຊິມາຖາມເນາະວ່າຕອນນີ້ອັນ ທາງລຸງເຮີມເພິ່ນບອກວ່າມັນຍັງຂາດຫຼາຍຢ່າງເນາະ. ແມ່ນ. ເອີ ຕົວຢ່າງວ່າຈຳເປັນໄວດ່ວນທີ່ສຸດນີ້ຄືຫຍັງອ້າຍ ຢາກໄດ້ກ່ອນໝູ່? ຍັງໄອ້ນີ້ແຫຼະ ໄອ້ໄມ້ສີ່ແປດ. ໂອ້ ປະມານຈັກໂຕເຈົ້າວ່າ? ໄມ້ສີ່ແປດໄລ່ 30. ປະມານ 30 ເນາະ. 30 ໂຕ. ໂຕຊິໄວ້ຕີອັນວ່າເຊັ່ນເນາະ. ເຊັ່ນໂຕທີ່ເຮົາຊິຕັ້ງມົງກົບມົງກົບນີ້ແຫຼະເນາະ. ແມ່ນ. ອໍ ມົງກົບ ໂອ້ ມົງກົບກໍຍັງບໍ່ມີເນາະ. ຍັງນະ ມົງກົບ. ອ້າວ ພີ່ນ້ອງເອີຍ ສະແດງວ່າເບິດແຕ່ຊ່ຳນີ້ແຫຼະຊັ້ນນີ້ເນາະ ງົບເພິ່ນນີ້. ແມ່ນ. ຫຼາຍຄັກ ມົງກົບກັບໄມ້ສີ່ແປດ 30 ໂຕ. ມົງກົບປະມານຈັກບານຊະ? ມົງກົບມັນເດ້ ສະໄລ ສະໄລບົງນ້ອຍ ມົງກົບນ້ອຍ ມົງກົບໃຫຍ່ໜ້າຕ່າງບໍ່? ໜຶ່ງ ສອງ ຖ້າວ່າເຮັດເອົາແບບອັນເຮືອນນ້ອງມ່ອນເລີຍ. ບານໃຫຍ່ນີ້ບານໜຶ່ງ ໜຶ່ງ ນີ້ກໍບານໜຶ່ງ ສອງ ແລ້ວປ່ອງເອື້ອມຫັ້ນ ແລ້ວກໍປ່ອງເອື້ອມຕົວນີ້ ໂດຍ ແລ້ວກໍປ່ອງເອື້ອມຕົວນີ້ ປ່ອງເອື້ອມຕົວນີ້ ບົງຢ້ຽມນີ້ສີ່ ບົງຢືນສອງ ພໍດີເປັນຫົກເນາະ ຫົກບົງ. ໂຕ ບົງໜຶ່ງກໍປະມານ 300,000 ກວ່າພຸ້ນເດ້ພີ່ນ້ອງເອີຍ. ເອີ ນ້ອງມ່ອນກໍໃຊ້ ຕົວນີ້ຂ້ອຍຊິບໍ່ໃຊ້. ອໍ ເພາະວ່າອັນປະຢັດງົບລົງເນາະ. ເອີ ຖ້າວ່າໃສ່ຄືເຮືອນນ້ອງມ່ອນກໍຊິບົງຢ້ຽມຫ້າເນາະ. ແຕ່ວ່າຕົວນີ້ຊິລົດບົງຢ້ຽມລົງເຫຼືອສີ່. ເອົ້າ ພີ່ນ້ອງເອີຍເນາະ ກໍຍັງຂາດແດ່ບາດນີ້ພີ່ນ້ອງເອີຍ. ທາງລຸງເຮີມສົ່ງສຽງມາແລ້ວ ມື້ກີ້ນີ້ກໍໄດ້ຟັງແລ້ວກໍ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ. ຍັງເດີ ລາວວ່າພີ່ນ້ອງເອີຍເນາະ. ຄົນກໍຍັງບໍ່ທັນໄດ້ຂຶ້ນມາ ລາວວ່າ. ເພິ່ນຄາວຽກຢູ່ເດ້ເນາະ ທາງອັນເຮືອນອັນຍາດຂອງບ່າວຕຽງທອງເພິ່ນພີ່ນ້ອງ. ເພິ່ນຊ່ອຍວຽກນີ້ໄດ້ຊະເນາະ. ຊ່ອຍກັນນີ້ແຫຼະ ທາງພວກເຮົາກໍມາໂປຣໂມດ ມາເວົ້າມາລົມນຳກັນພີ່ນ້ອງເອີຍເນາະ ເພື່ອມີຜູ້ເພິ່ນຢາກຮ່ວມສົມທົບເນາະ. ໂດຍ. ເຮົາກໍເຂົ້າມາເບິ່ງ ເອົ້າ ໂອ້ ໂທລະສັບກໍເລີແລ້ວບາດນີ້ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງຊັ້ນເນາະ. ດຽວຈັ່ງໃດຊິເຂົ້າມາໃໝ່ເດີອ້າຍເດີ. ມື້ນີ້ມາທັກມາຖາມເບິ່ງກ່ອນ ເຮັດເບິດໄມ້ນີ້ກໍແມ່ນໂຈ້ກ່ອນນະ ມື້ນີ້ກໍເນາະ. ໄມ້ເບິດເດ້ພີ່ນ້ອງເອີຍ. ຈັ່ງໃດລະບາດນີ້ ມາເບິ່ງໄມ້ສີ່ແປດ ແລ້ວໄມ້ສີ່ແປດແລ້ວກໍກ່ອນ. ຖ້າວ່າໄດ້ໄມ້ມານີ້ກໍທາງຊ່າງກໍຊິເຂົ້າມາກົບກ່ອນເນາະ. ອໍ ກົບຢູ່ເຮືອນແລ້ວກໍມາ ແລ້ວກໍຈັບໃສ່ ຈັບໃສ່ເລີຍເນາະ. ເອົາຊະພີ່ນ້ອງເອີຍ ເຮັດຈັ່ງໃດຊະເນາະ ຄ່ອຍເປັນຄ່ອຍໄປເນາະອ້າຍເນາະ. ເຮືອນງາມມັນກໍຕ້ອງຢູ່ກັບໄມ້ພີ່ນ້ອງເອີຍ ກັບຊ່າງເນາະ ກັບອຸປະກອນ. ອັນນີ້ເປັນຍາດຕົວເອງບໍ່ຊ່າງ? ຊາວຄຳ. ບໍ່ໄດ້ ຄົນລະເລື່ອງ ຄົນລະຢູ່ມຸມກັນເລີຍ. ບ່າວລຸງເຮີມຈັບຈ່ອງເຂົ້າມາຊື່. ແຕ່ວ່າໄມ້ນີ້ຢູ່ເຮືອນສ້າງບໍ່ ຫຼືວ່າໄປຊື້ມາແລ້ວກໍໄປ ຊື້ໄດ້ ໄມ້ນີ້ຊື້ ອໍ ໄປຊື້ມາຈາກບ່ອນອື່ນແລ້ວກໍຂົນໄປເຮືອນສ້າງ. ເວົ້າງ່າຍນີ້ໃຫ້ຊ່າງເພິ່ນບໍລິຫານຈັດການມາເອງເນາະນະ ທາງໜູເຮີມເພິ່ນ. ຊ່າງເພິ່ນນີ້ຮັບຈົບ ວ່າງ່າຍຊະເນາະ. ໄດ້ໄມ້ມາ ຄືສັ່ງໄມ້ ສັ່ງໄມ້ແລ້ວກໍເພິ່ນໃຫ້ຂ້ອຍສ້າງ ແລ້ວກໍມີແຕ່ເຂົາໃຫ້ພວກໄອ້ໄມ້ ເຈົ້າຂອງໄມ້ເຂດດິນໃຫ້ ແລ້ວກໍ ເຈົ້າຂອງດິນໃຫ້ທາງໜູເຮີມ. ແບບນັ້ນ ແບບນັ້ນເນາະ. ເອົາ ຄ່ອຍໆໄດ້ເດີ ທາງເທິງເດີ. ໂອ້ ພີ່ນ້ອງເອີຍ ລົງມາກິນນ້ຳກ່ອນ ຫົວໜ້າຊ່າງວ່າ. ເຈົ້າ ເຈົ້າເດ້ເນາະ ອັນຫົວໜ້າຊ່າງເຈົ້າເນາະ ນຳກັນ. ບໍ່ມີໃຜເປັນຫົວໜ້າໃຜເນາະ. ໂອເຄຊະພີ່ນ້ອງເອີຍເນາະ ກະຊິປະມານນີ້ເດີ ເຮືອນນ້ອງມອນນອນ ເຮືອນວ່າສາວຄຳ ພາຊ່າງຈ້ຳແຈ່ວມື້ນີ້ພີ່ນ້ອງເອີຍເນາະ ກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ວ່າຊັ້ນເນາະ. ເອົາ ກະສຳລັບຄລິບນີ້ ມື້ນີ້ກະຊິຖ່າຍທຳໃຫ້ພີ່ນ້ອງເບິ່ງຊົມສ່ຳນີ້ກ່ອນເນາະ. ພົບກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເອີຍ. ຄລິບນີ້ຂໍລ່ຳລາພຽງສ່ຳນີ້ກ່ອນເດີ ໄປທາງອື່ນກ່ອນບັດທີນີ້ພີ່ນ້ອງເອີຍເນາະ. ມື້ໜ້າມື້ໃນຊິແວະມາຢ້ຽມມາຢາມໃໝ່. ໄປກ່ອນມື້ນີ້ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປຊ່າງ ສະບາຍດີເດີຊ່າງເດີ. ສະບາຍດີ. ເຈົ້າ ເຈົ້າ ພີ່ນ້ອງເອີຍເນາະ. ໄປ ພາກັນເອົາຂະຍອຍໄອ້ນີ້ຕູດລົງກ່ອນບາດນີ້ພີ່ນ້ອງເອີຍເນາະ. ປາດໂທ້ ເດີ ເອົາ ຈັບໃຫ້ໄມ້ເດີ ໃຫ້ໄມ້ຕີນ. ປາດໂທ້ ມັນກະໂດດລົງເລີຍ. ປາດ ທະລັນ ປາດໂທ້.